ສະບາຍດີສາວນິມ ຫາກະມາຮອດບໍ່? ໂດຍ ຫາກະມາຮອດ. ແມ່ເອົາໄກ່ມານຳບໍ່ມື້ນີ້ນະ? ບໍ່. ເຂົ້າເດ? ເຂົ້າຢູ່ແຕ່ບໍ່ລົດ. ເຂົ້າຢູ່ແຕ່ພຸ້ນເນາະ. ຂີ່ລົດເພິ່ນມານະ? ຂີ່ລົດຈັກມາເນາະ. ມື້ນີ້ກະຊິມາເຂົາເບິ່ງເຂົາລ້ຽງຫໍເນາະ ສາວນິມເນາະ. ໂອ້ ແມ່ນ ແຖມມານຳບໍ່? ບໍ່ນາຍ ອັນຖ້າເຮົາມານີ້ມີຕໍ່ມາຂ້າງ ແລ້ວກະມີຕໍ່ມາບ້ານນີ້ນະ ມັນເປັນແນວເລີມ ແຕ່ຊື້ມາແຕ່ເກົ່າເນາະ ເປັນຜ້າເຮັດມາແຕ່ກ່ອນເນາະ. ອັນນັ້ນດອງ ມາດອງນີ້ນະ. ເອົາຕໍ່ມາຂ້າງເປັນຫາຍ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ. ມື້ນີ້ຊິພາທຸກຄົນໄປເບິ່ງເຂົາລ້ຽງຫໍເນາະ ພີ່ນ້ອງເນາະ, ລ້ຽງຫໍບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເພາະວ່າເຂົາຊິລ້ຽງທຸກໆປີເນາະ ພີ່ນ້ອງເນາະ. ແລ້ວກະລ້ຽງຫໍແລ້ວກະຊິປັ້ນເຂົ້າ ພີ່ນ້ອງເອີຍ. ຖ້າບໍ່ໄດ້ລ້ຽງຫໍກະເຂົ້າກະບໍ່ໄດ້ປັ້ນ ພີ່ນ້ອງເອີຍ. ມື້ນີ້ເຂົາກະຊິພາກັນລ້ຽງໝົດບ້ານເນາະ ພີ່ນ້ອງເນາະ. ແລ້ວຂ້ອຍກະຊິພາທຸກຄົນເຮົາໄປເບິ່ງບັນຍາກາດຢູ່ຂ້າງໃນເນາະ ພີ່ນ້ອງເນາະ. ໄປເບິ່ງນຳກັນ ພີ່ນ້ອງເອີຍ. ຕອນນີ້ກະເລີ່ມຮອດດ້ານໃນແລ້ວນະທຸກຄົນ. ຄົນມາກະທັນຫຼາຍປານເລີຍເດ້ ພີ່ນ້ອງເອີຍ. ກະຊິຂີ່ລົດຈັກ ຫຼືຍ່າງມາເນາະທຸກຄົນເນາະ. ອັນນັ້ນຊິເປັນເຮືອນນ້ອຍທຸກຄົນນະ, ເຮືອນຫໍບຸນຕາ ພີ່ນ້ອງເອີຍ ປະມານນັ້ນ. ຄົນກະຊິຢູ່ໝ່ອງນັ້ນ, ຕາຈ້ຳເພິ່ນກະຊິຢູ່ໝ່ອງນັ້ນ ພີ່ນ້ອງເອີຍ ຫຼືກວານຈ້ຳເພິ່ນຊິຢູ່ນັ່ງຢູ່ເທິງຫັ້ນ. ໄປຍ່າງເຂົ້າໄປເບິ່ງກັນໃນນຳກັນອີກ. ເລີຍວ່າອັນນີ້ນະເຫຼົ້າບໍ່? ເຫຼົ້າໂທ. ເຫຼົ້າໂທຊິເປັນແບບນີ້ເນາະ. ຮຸ່ນໆ ຄືນ້ຳໂມກເນາະ. ກິນນີ້ລົດຊາດມັນເປັນແນວເລີນີ້ນະ? ຫວານ. ຊິຫວານໆເນາະ. ເຮັດຈັກມື້ນີ້ນະ? ໂອ້ ຫຼາຍເລີຍ ສອງສາມທິດເລີຍ. ສອງສາມທິດພຸ້ນຍັງໄດ້ກິນໄດ້ນີ້ເນາະ. ນີ້ຊິເປັນປະມານນັ້ນ. ເອັດ ລອງຊິມເບິ່ງດູຫະ. ຊິມລະ ຄັນແລ້ວຊິມລະ ຊິມເບິ່ງດູ. ຊິມເບິ່ງດູຫະ. ອັນເຫຼົ້າໂທນີ້ກັບເຫຼົ້າອັນທຳມະດາ ໂຕເລີເມົາໄວກວ່າ? ນີ້ແຫຼະ ເມົາໄວກວ່າ ເມົາໄວກວ່າເນາະ. ເປັນແນວເລີ ປຸກຂະໜາດແລ້ວເນາະ. ອັນນີ້ກະຊິເປັນພະແນກໂຄໄກ່ເນາະ ພີ່ນ້ອງເນາະ. ເປັນແນວເລີ ຄັກຂະໜາດ. ໂອ້ ສຸດຍອດເລີຍເນາະ. ເຮັດແນວເລີກິນໄກ່ນີ້? ໄກ່ນະ ລາບບໍ່? ລາບໄດ້. ເຮັດລາບກິນເນາະ. ເຮັດລາບ. ຄົນມາຫຼາຍເດ້ຈ້ະ. ຕອນນີ້ຄົນທັນມາຫຼາຍປານເລີຍເນາະ. ຄົນໝົດບ້ານເດ້ 400 ຫຼັງຄາມາໝົດ. ມາດອກດຽວ 400 ຫຼັງຄາ. ຕອນນີ້ຄົນທັນມາຫຼາຍປານເລີຍເນາະ. ກຳລັງມາ ກຳລັງເລີ່ມມາຢູ່ຕອນນີ້ ຕອນເຊົ້າໆຢູ່ຕອນນີ້ນະ ປະມານ 8 9 ໂມງ ພີ່ນ້ອງເອີຍ. ສາຍໆກວ່ານີ້ຄົນຊິມາຫຼາຍກວ່ານີ້. ຊິໄດ້ເຮັດທຸກປີເດ້ເນາະ. ແມ່ນແຫຼະ. ຖ້າບໍ່ເຮັດກໍບໍ່ໄດ້ປັ້ນເຂົ້ານີ້ເນາະ. ແລ້ວແຫຼະ ເຂົ້າບໍ່ໄດ້ປັ້ນເຂົ້າ. ບໍ່ໄດ້ປັ້ນ ບໍ່ໄດ້ພາດ ແຕ່ເກົ່າກໍ ແຕ່ເກົ່າຊິພາດເນາະ ແຕ່ເກົ່າເນາະ. ລາພາດເຮັດຕົວນີ້ຊິກ່ອນ. ເຂົ້າຕີເນາະ ຕີເຂົ້າ. ຕີເຂົ້າຫຼືພາດເຂົ້າເອົາ ແຕ່ກ່ອນນະ. ເຂົ້າແລ້ວຕີເອົາ. ຕ້ອງໄດ້ລ້ຽງຫໍກ່ອນເນາະ. ເອົາຕົວນີ້ກ່ອນ ຢ່າຕີໄດ້ ເພາະວ່າເປັນຮີດຄອງປະເພນີຂອງຊາວບ້ານວຽງໄຊເນາະ. ແມ່ນແຫຼະ. ໄກ່ກໍຊິມີຫຼາຍໂຕເຕີບນະທຸກຄົນ ຄຸ້ມລະໂຕ ຄຸ້ມລະໂຕເນາະພີ່ນ້ອງເນາະ ປະມານນີ້ ຊິມາໂຮມດຽວ ແລ້ວກໍເຮັດກິນພີ້ເລີຍ ສູ່ດຽວກິນຢູ່ນີ້ ແລ້ວກໍຈ້ຳຫໍຈ້ຳເຜີແລ້ວ. ອັນນີ້ກໍຊິເປັນພະແນກແມກໂຄພີ່ນ້ອງເອີຍ ກຳລັງໂຄ ຫຼົກຫົນ ຫຼັງຈາກໂລະແລ້ວ ແລ້ວກໍຊິພາກັນຫຼົກຫົນ. ຫຼັງຈາກຫຼົກຫົນເຜີແລ້ວ ແລ້ວກະຊິກວາດ ແລ້ວກະຊິໄປພັກລາບເນາະພີ່ນ້ອງເນາະ ປະມານນີ້. ສະບາຍດີສາວນິມ ຫາກະມາຮອດບໍ່? ໂດຍ ຫາກະມາຮອດ. ແມ່ເອົາໄກ່ມານຳບໍ່ມື້ນີ້ນະ? ບໍ່. ເຂົ້າເດ? ເຂົ້າຢູ່ແຕ່ບໍ່ລົດ. ເຂົ້າຢູ່ແຕ່ພຸ້ນເນາະ. ຂີ່ລົດເພິ່ນມານະ? ຂີ່ລົດຈັກມາເນາະ. ມື້ນີ້ກະຊິມາເຂົາເບິ່ງເຂົາລ້ຽງຫໍເນາະ ສາວນິມເນາະ. ໂອ້ ແມ່ນ ແຖມມານຳບໍ່? ແມ່ນ ແຖມມານຳບໍ່? ເຂົາຊິຍ່າງເລາະເບິ່ງພີ່ນ້ອງ ນີ້ເຂົາຫັນມາຂ້າງພີ່ນ້ອງ. ຕອນນີ້ກໍຄົນເລີ່ມມາຫຼາຍແລ້ວນະທຸກຄົນ ປະມານນີ້. ອັນນີ້ຊິເປັນດົງນະພີ່ນ້ອງເນາະ ດົງສະຫງວນອັນນີ້ນະ. ບໍ່ ຊິເຮັດອັນໝ່ອງຕໍ່ໝາບ້າບໍ່ນີ້ນະ? ອັນນີ້ກໍຊິເປັນໝາບ້າ ນີ້ເຂົ້າປະຈຳປີບ້ານ. ມີຕໍ່ໝາບ້າແລ້ວກໍຕໍ່ໝາຂ້າງແດ່ເນາະ. ຮີດຄອງປະເພນີຂອງບ້ານວຽງໄຊເນາະ ຕ້ອງໄດ້ເຮັດທຸກໆປີເດ້ເນາະ. ຖ້າບໍ່ເຮັດນີ້ກໍບໍ່ໄດ້ປັ້ນເຂົ້າເລີຍເນາະ. ເອົາເຂນມາ ເຮັດເຄນເນາະບັດນີ້. ມາແມ່ນີ້. ອັນນີ້ຊິການຕໍ່ໝາກບ້ານະທຸກຄົນ ປະມານນີ້. ເບິ່ງເບິ່ງ. ເຄນມາ ເຄນຢາແລ້ວກໍດີດບັດນີ້ເນາະ. ເຄນແລ້ວກໍມາຖອຍ. ມາເຄນແລ້ວກໍມາຖອຍ. ອັນນີ້ຊິເປັນການຕໍ່ໝາກບ້ານະພີ່ນ້ອງເນາະ ຜູ້ເຖົ້າເພິ່ນ ຜູ້ແກ່ເພິ່ນພາເຮັດມາແຕ່ເກົ່າພີ່ນ້ອງເອີຍ ປະມານນີ້. ເຮັດເປັນເມືອງແມ ເມືອງບັນແມ. ຕອນນີ້ບ່າວເພັດເພິ່ນກຳລັງເຮັດໝາກເຄນມາພີ່ນ້ອງເອີຍ ນີ້ເພິ່ນຊິດີດລົງມື. ຊື້ມາສາມໄດ້ບໍ່? ແມ່ນອີ່ຫຼີເນາະບ່າວເພັດເນາະ. ຄົນແມ່ນເນາະ. ແຕ່ກ່ອນນະ ຜູ້ເຖົ້າຜູ້ແກ່ເພິ່ນພາເຮັດເນາະພີ່ນ້ອງເນາະ. ນີ້ຊາວໜຸ່ມກໍຊິພາກັນເຮັດນີ້ ຊິເຮັດມີສອງເມືອງພີ່ນ້ອງເອີຍ. ນີ້ສາວນິມເພິ່ນຊິເຮັດໝາກເຄນຕໍ່ໝາກກະບ້າເນາະພີ່ນ້ອງເນາະ ປະມານນີ້. ນີ້ ຄົມຕິບັດນີ້ນະ ໜ້າຊິດີດບໍ່ຖືກດອກສາວນິມຊະເນາະ. ໂອ້ ຂີດເສັ້ນໄປປານນັ້ນຕິສາວນິມ. ລອງເພິ່ນດີດເບິ່ງພີ່ນ້ອງ ມັນຖືກບໍ່? ໂອ້ຍ ດີດບໍ່ຖືກ ດີດແຮງໆ. ໂອ້ຍ ບໍ່ໄດ້ດອກ. ລອງເຄນເບິ່ງດູຫັ້ນ. ໂອ້ຍ ແຮງແຕ່ໄກ. ໂອ້ ອັນນີ້ເຄນຄືມາດີດ ໜ້າຊິຖືກງ່າຍອັນນີ້ນະ. ນີ້ ໂອ້ ຄືນັ້ນກໍຜິດບັດນີ້. ເຮັດໃໝ່ບັດນີ້ພີ່ນ້ອງເອີຍ ນີ້ປະມານນີ້. ເຄນມາ ໂອ້ ຄືຢູ່ໝາກນີ້ກະ. ລອງດີດເບິ່ງບັດນີ້. ເພິ່ນພາເຮັດພີ່ນ້ອງເອີຍ ຜູ້ເຖົ້າຜູ້ແກ່ເພິ່ນພາດີດ ພາເດັກນ້ອຍເຮັດ ເດັກນ້ອຍໄວລຸ້ນຂຶ້ນໃໝ່ກໍມີຮູ້ຈັກແນວເຮັດ ເພິ່ນກໍຊິສອນແບບນີ້ເນາະພີ່ນ້ອງເນາະ. ຮີດຄອງປະເພນີ ແລ້ວກໍຊິມີຕໍ່ໝາກຂ້າງນຳແດ່ເນາະພີ່ນ້ອງເນາະ ປະມານນີ້. ອັນນີ້ຊິເປັນການຕໍ່ໝາກບ້າ ອັນນີ້ຄືໝາກບ້າເນາະທຸກຄົນເນາະ. ອັນນີ້ໝາກບ້າເດີທຸກຄົນ ເປັນໝາກບ້າ. ແລ້ວກໍຊື້ຫົວເຂົ່າອີກເນາະ. ແລ້ວກໍຊື້ຕີນອັນນີ້. ແຕ່ຕອນຍັງນ້ອຍກໍຂ້ອຍເຄີຍດິນນະທຸກຄົນເອີຍ ເຄີຍດິນນຳເຂົາ ເຂົາພາເຮັດເນາະພີ່ນ້ອງເນາະ. ຕ້ອງບິນອາເຂດກ່ອນແນ່ເນາະ. ແຕ່ຕອນນີ້ນະລືມໝົດແລ້ວທຸກຄົນ ເພາະວ່າຂ້ອຍກະໄມ່ໄດ້ດິນແຕ່ເຫິງລະ ຕອນຍັງນ້ອຍລະໄປຫາດິນນຳເຂົາ ລະເຂົາພາດິນ. ຕໍ່ໄປກໍຊື້ຂາແນ່ເນາະນີ້. ສາວນິມຂຶ້ນໄປແລ້ວນີ້ນະ. ຫຍັບ ຫຍັບຕິບັດນີ້ນະ. ເສື້ອຂາຫັ້ນເດ. ເສື້ອຂາຫຍັບໄປ. ນີ້ສາວນິມເພິ່ນຊິເຮັດລອງເບິ່ງ. ໂອ້ຍ ກາຍລະ ບໍ່ໄດ້. ເອົາໃໝ່ ເອົາໃໝ່ ເອົາໃໝ່. ນັ້ນນະຫຍັບແຮງ. ໂອ້ຍ ອັນນີ້ກະ ໂອ້ ແມ່ນອີ່ຫຼີນີ້. ໂອ້ໂຫ ສອງເມືອງພີ່ນ້ອງເອີຍ ເມືອງໜຶ່ງຊິເປັນຄົນຕັ້ງ ເມືອງໜຶ່ງຊິເປັນຄົນເຄນ ຄົນຄົມ ຫຼືຄົນຄອຍ ຄົນຫຍັບມາ ມັນມີຫຼາຍຂັ້ນຕອນນະພີ່ນ້ອງເນາະ ການຕໍ່ໝາກບ້ານີ້. ອັນນີ້ເສື້ອຫຼັງຕີນ ອັນນີ້ເຂົາເອີ້ນພີລະວານເສື້ອຫຼັງຕີນນີ້ນະ ຊິລຸ ຊິລຸບາດນີ້ເນາະ. ສາວນິມດີດມາຄືດີເນາະ. ປັກ ໂອ້ ແມ່ນ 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 ປັກອີກ ໂອ້ ແມ່ນອີ່ຫຼີສາວນິມ. ຊຶກຕິບາດນີ້. ແບບເລີຊຶກນີ້. ໂອ້ ໂອ້ຍ ການຕໍ່ໝາກບ້ານະພີ່ນ້ອງເນາະ ຊິເປັນປະມານນີ້. ພີເລີວ່າບາດນີ້ນະ. ແລ້ວ ແລ້ວເນາະ. ແລ້ວບາດນີ້ພີ່ນ້ອງເອີຍ. ອັນນີ້ຊິເປັນຮີດຄອງປະເພນີເນາະພີ່ນ້ອງເນາະ ແຕ່ວ່າຕອນນີ້ນະ ເຂົາໜ້າຊິລຶບລ້າງໝົດລະ ດາບດີຫາເບິ່ງຍາກເນາະທຸກຄົນເນາະ. ມີຕາມກາງບ້ານກະທຸກຄົນເອີຍ ເພາະວ່າເພິ່ນກະເປັນໄວລຸ້ນຄູ່ມື້ນີ້ ເຂົາມີຫູມືດິນແນວນີ້ລະທຸກຄົນເອີຍ. ແຕ່ກ່ອນນະ ເຂົາດິນຕໍ່ໝາກບ້າ ຕໍ່ໝາກຂ້າງເນາະພີ່ນ້ອງເນາະ ແລ້ວກະ ດິນຢາງແຕ່ກ່ອນນະ ຕອນຂ້ອຍນັ້ນກະ ແຕ່ວ່າສະໄໝນີ້ນະ ເຂົາບໍ່ຢາກດິນລະ ມີແຕ່ດິນໂທລະສັບ ດິນຫຍັງໄປແນວນັ້ນ ຄູ່ມື້ນີ້ເນາະ ດິນກິລອກກິລາໄປແນວນັ້ນ. ແຕ່ສະໄໝກ່ອນນະ ເຂົາຊິພາກັນຫຼິ້ນໝາກບ້ານພີ່ນ້ອງເນາະ ຕໍ່ໝາກບ້າ ພາໄປດິນຕາມກາງບ້ານກໍຫຼາຍຢູ່ແຊວໆນະພີ່ນ້ອງເນາະ. ອັນນີ້ຊິເປັນນາຍເຖົ້າພີ່ນ້ອງເອີຍ ເພິ່ນຊິພາເຮັດພີ່ນ້ອງ. ບັດນີ້ ໂອ້ ຄົມໄກ່ອີ່ຫຼີບັດນີ້ເນາະ. ປັກ ໂອ້ຍ ບໍ່ຖືກ ສາມມະມີຖືກແລ້ວກະ ຄົມບັດນີ້. ນີ້ໄດ້ແລ້ວ ຕັ້ງໃໝ່ບໍ່? ໂອ້ ຕັ້ງໃໝ່ນີ້ຄົບດອກ ດຶງໝົດນັ້ນລະ ມາເດ້ ມານີ້ ໃສ່ກັນຍັງໄງ ມີມາບໍ່? ອ້າວ ມາຫາຊອຍເຈັດຮ້ອຍລະກະ ອ້າວ ປີດຽວຫັ້ນ ລົດມາຄວ້າງຫາງເດ ບໍ່ໄປ ກູນີ້ ມາໄກກູນີ້ ກູນີ້ໄປຊື້ ພວກເຈົ້ານີ້ລະ ໄດ້ ໄດ້ ໝູ່ເພິ່ນແມ່ນແທ້ ບໍ່ນາຍ ອັນຖ້າເຮົາມານີ້ມີຕໍ່ມາຂ້າງ ແລ້ວກະມີຕໍ່ມາບ້ານນີ້ນະ ມັນເປັນແນວເລີມ ແຕ່ ຊື້ມາແຕ່ເກົ່າເນາະ ເພິ່ນພາເຮັດມາແຕ່ກ່ອນເນາະ. ອັນນັ້ນດອງ ມາດອງນີ້ນະ ເອົາຕໍ່ມາຂ້າງເພິ່ນຫາຍ. ຕ້ອງຕໍ່ ຕໍ່ມາບ້ານ ຕໍ່ມາຂ້າງຢູ່ນີ້ກ່ອນ ຍັງໄປຕໍ່ຢູ່ບ້ານເນາະ. ແຕ່ກ່ອນ ແຕ່ຂ້ອຍຍັງນ້ອຍກໍຂ້ອຍມັກເທົ່າໃດທຸກຄົນເອີຍ ຕໍ່ມາຂ້າງນະ ຈົນໄມ່ໄປດິນຊິເລີຍພີ່ນ້ອງເອີຍ ໄປຫາດິນນຳໝູ່ກະຕໍ່ແຕ່ມາຂ້າງນັ້ນລະ ເຮັດມາຂ້າງພີ່ນ້ອງເອີຍ ແຕ່ລະມື້ນະ ແຊ່ນ້ຳ ແລ້ວກໍໄປຕໍ່ໄປຫັນນຳໝູ່ຕອນຍັງນ້ອຍນະທຸກຄົນເອີຍ. ຕໍ່ມາບ້າກະຂ້ອຍເຄີຍເຮັດຢູ່ ແຕ່ວ່າຕໍ່ມາບ້າຊິເປັນຜູ້ຍິງພີ່ນ້ອງ ຜູ້ຊາຍຊິເປັນຕໍ່ມາຂ້າງເນາະພີ່ນ້ອງເນາະ. ຜູ້ຍິງນະຊິເປັນຕໍ່ມາບ້າ ອັນນີ້ເພິ່ນກໍເລີຍເຮັດຕໍ່ມາບ້າ ແລ້ວກໍຕໍ່ມາຂ້າງ ແຕ່ວ່າຕອນນີ້ເຂົາເຮັດຕໍ່ມາຂ້າງ ມື້ນີ້ເຂົາທັນໄດ້ຕໍ່ເນາະພີ່ນ້ອງເນາະ ມາຂ້າງ ເຂົາກຳລັງເຮັດຢູ່ມາຂ້າງ. ໄຫ້ຍັງມີຜິດຈັກເທື່ອໃດ. ດີຜິດຈັກເທື່ອລະໄຫ້ແລ້ວຢູ່ນີ້ເນາະ. ເມີຍຕັງແນ່ເນາະນາຍເນາະ. ດິນຄູ່ມື້ຄູ່ມື້ເລີຍເນາະນາຍເນາະ ແຕ່ກ່ອນນະເນາະ. ແຍບໆໆ ທຸກຄົນເອີຍ ຍັງໝົດ ທີ່ນີ້ກະ ອັນນີ້ບ່າວເພັດຊິເປັນຄົນຕັ້ງເນາະທຸກຄົນເນາະ ຊິເປັນຄົນຕັ້ງມາບ້າ ໂອ້ ແມ່ນເວີຍ. ແມ່ຕ້ອງມາ ຕ້ອງມາ ນີ້ແຫຼະ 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 ບິນຕ້ອງມາລະ ໂອ້ ຕ້ອງມາແລ້ວບັດນີ້. ຕອນນີ້ບ່າວເພັດກັບສາວນີມເພິ່ນຊິຂຶ້ນເນາະພີ່ນ້ອງເນາະ ນີ້ເຂົານາຍເພິ່ນຊິມາເປັນຄົນຕັ້ງເນາະພີ່ນ້ອງເນາະ ປະມານນີ້. ຍັງ ຍັງ ສອງຄົນກໍໄດ້ບໍ່? ຈັກໄປເທື່ອລະຄູ່ກະ ໄປເທື່ອລະຜູ້ຕັ້ງນະ ຄົມບໍ່ບັດນີ້ນະ? ມັນໝົດແລ້ວ. ເຂົາເອີ້ນພີເລີວ່ານາຍນີ້ນະນາຍ ຕອງເນາະ ຄົມຢາລະກະຕອງເນາະ. ໂອ້ ສະໜິມໄກ່ອີ່ຫຼີຕອງກະ ຕອງແລ້ວກະເຂົ້າ ເຂົ້າແລ້ວກະແຍບ ແຍບແລ້ວກະ ເຂົ້າບໍ່? ເຂົ້ານີ້ນະ ເຂົ້າ ເນາະ ແຕ່ເກົ່າຈະໄກ່ເນາະ ບໍ່ເຊື່ອຊິນນັ້ນຍັງຂຶ້ນໄປ ກິນແລ້ວ ກິນແລ້ວ ຢ່າກິນແລ້ວ ເອົາງົວໜ້ອຍ ຢ່າຢູ່ເອົາສ່ຳນັ້ນລະ ເວົ້າ ເອົາໃໝ່ເດີ ເຮົາບໍ່ໄດ້ຂຶ້ນເດີລະ ໂອ້ ດີດຜິດລະບໍ່ເພັດ ໄປລະບໍ່ ເຮົາບໍ່ໄດ້ຂຶ້ນລະ ເຮົາກໍເອົາຂຶ້ນ ມາແລ້ວ ປິດປັບ ປິດ 50 ກູເດີ ເພັດນະ ເພັດຊິລົງມຶງນັ້ນ ເອົາມາລະ ອໍ ນີ້ເພິ່ນແມ່ນເລີກອັນນີ້ນະ ເສື້ອຂານີ້ເນາະ ນະ ພາເຂົາເຂົ້າໄປແລ້ວ ຈຳນັ້ນເດີ ຈຳນັ້ນເດີ ມານີ້ ຈຳນັ້ນເດີ. ອັນນີ້ຊິເປັນພະແນກຕັ້ງນະທຸກຄົນ ນາຍເພິ່ນຊິເປັນຄົນຕັ້ງ. ໂອ້ ແມ່ນເວີຍ. ນີ້ແມ່ນແລ້ວ ກູຍັງແມ່ນແລ້ວ ກູໄດ້. ສະໜິມຜິດແລ້ວທຸກຄົນ ຍັງມາໜຶ່ງບໍ່ສາມມາຜູ້ບໍ່ ມັນຈອກໄດ້ ຕັ້ງໃໝ່ບໍ່ ມັນຈອກໄດ້ ຈະຕ້ອງເກັບ. ໂອ້ຍ ຜິດກໍຜິດອີກ ກໍລຽບຮ້ອຍແລ້ວບັດນີ້ນະ. ເອົາເກັບໄດ້ກໍ ມາດຽວໜຶ່ງໄດ້. ໂອ້ ຖ້າບໍ່ເພັດດີດຜິດນະພີ່ນ້ອງເອີຍ ກໍໄດ້ມາຕັ້ງ ແລ້ວກະເຂົານາຍເພິ່ນກໍຊິຂຶ້ນໄປດີດຕໍ່. ໂອ້ ເພັດກັບສາວນິມຕອນນີ້ຍັງມີຜິດປານນີ້ທຸກຄົນເອີຍ ເພາະວ່າ ໂອ້ຍ ຜິດ ໄປຊະລະ. ແລ້ວກໍຖິ້ມໄປນາພຸ້ນລະ ປັບ ໂອ້. ມັນແທງເຂົ້າກັບເມຍ ບໍ່ຍາດວ່າ ບໍ່ນາຍ ຄັນແທນເພາະນະໄດ້ຍາດບໍ່? ຍາດລະເຂົາອັນນີ້ເລີຍວ່າ ຍາດໄຂ່ເຕົ້າບໍ່ພີ່ເລີ? ຍາດລະແກງໄປພຸ້ນ ຊຶກບັດນີ້ເນາະ. ຊຶກຄືໆ ພີ່ນ້ອງ ຊຶກບັດນີ້ເນາະ. ເຮັດອັນນີ້ບໍ່? ເຮັດອັນນີ້ບໍ່? ຊຶກອັນນີ້ກ່ອນ. ຊຶກ ຊຶກອັນນີ້ນະ ຊຶກກັນໄປ. ໂອ້ ໂອ້ຍ ປາກ ໂອ້. ບໍ່ແລ້ວ ບຽກໄດ້ ແລ້ວ ແລ້ວລະ. ຕ້ອງມາແລ້ວເນາະ. ໂອ້ ເປັນຕ້ອງມາແລ້ວ. ຕອນນີ້ສາວນິມກັບບ່າວເພັດເພິ່ນຕ້ອງມາແລ້ວທຸກຄົນນະ ຕ້ອງມາແລ້ວກໍຕ້ອງໄດ້ລົງມາຕັ້ງພີ່ນ້ອງເອີຍ. ທີມນາຍເພິ່ນກັບເຂີຍເຮົາກະຊິຂຶ້ນພີ່ນ້ອງເອີຍ ຂຶ້ນໄປເປັນປະມານນີ້. ດຽວຂ້ອຍກະຊິຍ່າງມາຖາມເຂົາທາງພະແນກແມັກໂຄນະພີ່ນ້ອງເນາະ ແມັກໂຄລົກໄກ່ນີ້ປະມານນີ້ນີ້. ບໍ່ ໄກ່ນີ້ທັງໝົດນະ ຂຸມຈັກໂຕອະ? ຂຸມລະໂຕ. ຂຸມລະໂຕເນາະ. 17 ຂຸມກໍຊິມີ 17 ໂຕນະພີ່ນ້ອງເອີຍ ຖືວ່າຫຼາຍໂຕເຕີບຢູ່. ຕອນນີ້ກຳລັງໂລະຂົນພີ່ນ້ອງ. ທາງພຸ້ນກໍຊິເປັນໂລະຂົນແລ້ວເນາະພີ່ນ້ອງເນາະ ຖືວ່າຊ່ອຍກັນຫຼາຍຄົນພີ່ນ້ອງເອີຍ. ໝໍ້ອັນນີ້ກໍໝໍ້ຕົ້ມໂລະຂົນເນາະພີ່ນ້ອງເນາະ ປະມານນີ້. ແລ້ວຂ້ອຍກະຊິຍ່າງເລາະມາທາງພີ້ເນາະພີ່ນ້ອງເນາະ ທາງນີ້ກະຊິກຳລັງເລີ່ມເຮັດໝາກຂ່າງນະທຸກຄົນ. ນີ້ ອັນນີ້ຊິເລີ່ມເຮັດໝາກຂ່າງ ຂັ້ນຕອນເຮັດໝາກຂ່າງເນາະພີ່ນ້ອງເນາະ ຊິເຊມກົ້ນມັນກ່ອນ ແລ້ວກະຊິເຮັດຂໍ້ມັນປະມານນີ້. ເຮັດໂຮມກ່ອນ. ເຮັດໝາກຂ່າງເຕນີ້ເນາະ ແມ່ນໝາກຂ່າງກະໂຢຍໄປເລີຍບໍ່? ຕອນນີ້ກຳລັງທະເຮັດຂໍ້ເຮັດເພີມັນເນາະພີ່ນ້ອງເນາະ ແລ້ວຫຼັງຈາກທະຂໍ້ແລ້ວກະເລົາຂໍ້ມັນເກັ່ງໆ ແລ້ວກະຊິໄປຫັນນະທຸກຄົນ ຕັດຂໍ້ມັນແລ້ວກະຫັນ. ຕອນນີ້ກໍກຳລັງເລີ່ມແປງຂໍ້ມັນນະທຸກຄົນເນາະ. ຕີເຮົາ ຕີເຮົາລຳຄານ. ໂອ້ ພະເຈົ້າມັນເຕ. ອັນນີ້ຊິເຮັດລຸ້ນໝາກຂ່າງເຕນະພີ່ນ້ອງເນາະ ບາງລຸ້ນກະຊິເຮັດໝາກຂ່າງກະໂຢຍນະທຸກຄົນ. ງາມ. ຕອນນີ້ກຳລັງຕັດໝາກຂ່າງ ຂໍ້ໝາກຂ່າງເນາະພີ່ນ້ອງເນາະ. ຕັດຢາແລ້ວກໍຊິໄປກຽນພີ່ນ້ອງເອີຍ ກຽນໃຫ້ມັນເພງໆ ພີ່ນ້ອງເອີຍ. ຫຼັງຈາກຕັດເທີມັນຂາດແລ້ວ ແລ້ວກໍຊິມາກຽນເນາະ ໂຫມັນເພງໆ ເນາະພີ່ນ້ອງເນາະ. ຖ້າໂຫມັນນີ້ເພງ ເຮົາສັບມາອື່ນກໍມັນຊິສັບຍາກນະທຸກຄົນ. ຖ້າໂຫມັນເພງກໍມັນຊິສັບງ່າຍ. ເພິ່ນຊິເຮັດເທີ ນ້ອງໆ ເຂົາກະຊິພາກັນນັ່ງເຜົາຢູ່ທຸກຄົນ ພາເຜົາເອົາໝາກຂ່າງໄປຕໍ່ເນາະພີ່ນ້ອງເນາະ. ນີ້ຕອນນີ້ ອັນນີ້ຊິເຮັດໝາກຂ່າງລຸ້ນຫ້າມນະທຸກຄົນນະ ບາງໜ່ວຍກໍຊິເຮັດລຸ້ນໃຫຍ່ກວ່ານີ້ກໍມີ. ອັນນີ້ມີເຍີະປະເລີໜ່ວຍນີ້ນະ ເຮັດໜ່ວຍລຸ້ນຫ້າມໆ ວ່ານ້ອຍກໍມີນ້ອຍປະເລີ. ຫັນເບິ່ງດູຫັ້ນ ມັນລະອຶ້ງບໍ່ຫັ້ນ ມັນລະຮີຂຽວບໍ່ແນວເລີ. ບ່າວຕູ້ເພິ່ນຊິລອງຫັນເບິ່ງນະທຸກຄົນ. ຫັນໝ່ອງເລີ ໝ່ອງເພງໆແດ່. ຫັນດູຕູ້ ຫັນດູ ມັນລະອຶ້ງບໍ່ແນວເລີ. ໂອ້ເຕ້ ອຶ້ງເຕີບນະທຸກຄົນ. ນີ້ປະມານນີ້. ໂອ້ເຕ້ ຖ້າເສີກາບລ່າງໜ້າຊິອຶ້ງກວ່ານີ້. ອັນນີ້ໄມ່ໄດ້ເສີກາບລ່າງ ເພາະວ່າມັນຄົດລົງດິນກະ ມັນກະຊິຕາຍໄວນະທຸກຄົນ. ຍາມນີ້ກາບລ່າງມັນກະຊິເລີ່ມເອາະແຕ່ໜໍ່ໄມ້ຫຼາຍນະພີ່ນ້ອງເນາະ. ກາບລ່າງໜໍ່ໄມ້ສັງໄພພີ່ນ້ອງເອີຍ ຊິເອົາມາຫ້ອງກົ້ນມັນຫັ້ນ ແລ້ວກະອຶ້ງລິ້ງດຽວພີ່ນ້ອງເອີຍ. ແຕ່ກ່ອນວ່າໜ່ວຍເລີຊິອຶ້ງກວ່າດຽວ. ນີ້ຄົນກະເລີ່ມມາຫຼາຍແລ້ວນະທຸກຄົນ. ຕອນນີ້ກະປະມານ 9 ໂມງ ຫຼື 9 ໂມງປາຍໆນະທຸກຄົນເນາະ. ພະແນກເຮັດຢູ່ເຮັດກິນກະມີ ແລ້ວກະມາຊ່ອຍກັນ ແລ້ວກະພະແນກຕໍ່ໝາກບ່າ ເຮັດໝາກຂ່າງ ຫຼືຕໍ່ໝາກຂ່າງກະມີນະພີ່ນ້ອງເນາະ. ນີ້ຊິມີຫຼາຍຄົນ. ນີ້ກະນາຍພານຄອນວັນເພິ່ນກະຊິນັ່ງຢູ່ເນາະ. ສະບາຍດີ. ມາຮອດແຕ່ເຫິງແລ້ວບໍ່ນະ? ມາຮອດແຕ່ເຫິງເຈົ້າລະ. ຊ່ວງນີ້ມີຂຶ້ນດົງອີກບໍ່? ຍັງທັນຂຶ້ນຢູ່. ຖ້ານາຍພານເຄິ່ງ. ເມື່ອໃດຊິຂຶ້ນນີ້ນະ? ຖ້ານາຍພານເຄິ່ງນີ້ແຫຼະ. ຫາມື້ ຫາມື້ໄປໄດ້ຢູ່. ຫາມື້ໝານນີ້ນະ. ຄັນຂຶ້ນໄປຖືມື້ມັນມີໝານນີ້ເນາະ. ແລ້ວຂຶ້ນໄປຖືມື້ນີ້ຈຳແຈ່ວ. ເພິ່ນນີ້ລະ ຊ່ອງນັ້ນເລີວ່າຊ່ອງ ຊື່ຊ່ອງຢູທູບນະ? ຄອນວັນພາລຸຍ. ຄອນວັນພາລຸຍເນາະ. ພາສາເພິ່ນວ່າ ພາສາໄທ. ໄປຕິດຕາມເພິ່ນໄດ້. ຄອນວັນພາລຸຍ. ໄປຕິດຕາມຮັບຊົມເພິ່ນໄດ້ເນາະພີ່ນ້ອງເນາະ. ເພິ່ນພາລຸຍ ຂຶ້ນດົງຕະຫຼອດເດ້ເພິ່ນນີ້ເນາະ. ຂຶ້ນຕະຫຼອດແລ້ວ ຍັງຖ້ານາຍພານເຄິ່ງຢູ່ນີ້. ອັນປີນີ້ໄດ້ໂຕລະໝູນະ? ບໍ່ໄດ້ເລີຍ. ບໍ່ໄດ້. ຄືເຂົາບໍ່ເຜັດ ເຂົາເລີຍຄືເຫັນເຂົາໄດ້ດຸຢູ່. ເຂົາໄດ້ແຮວເດ້. ເຂົາໄດ້ແຮວ ມັນກໍຫຼາຍລະ. ແຮວ ແຮວເຂົາຫຼາຍເນາະ. ແລ້ວຄ່ອຍ ລໍຖ້ານາຍພານເຄິ່ງເພິ່ນຫາມື້ໄດ້ຊະກ່ອນຈັ່ງຂຶ້ນ. ຂຶ້ນໄປໝານແນ່ນອນຊຸດນີ້ເນາະ. ນັ້ນແຫຼະ ເບິ່ງນາຍພານໄວ້ແຫຼະ ໄດ້ມື້. ຄັນໄດ້ມື້ຍັງມີໝານຢູ່ລະ. ເອີ ມາເລີຍນະ ປະໄວ້ຕະຫຼົກ. ຂຶ້ນຈັກຄົນຮອບນີ້? ຈັກ ຍັງບໍ່ຈັກ. ຍັງປະມານສີ່ຫ້າຄົນເນາະ ຫຼືສາມສີ່ຄົນບໍ ປະມານນັ້ນບໍ? ປະມານນັ້ນລະ. ສາມສີ່ຄົນ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ ເລາະໄປທາງພຸ້ນລະພີ່ນ້ອງ. ບໍ່ໄດ້ຊຸກລົດ. ຕັ້ງໄມ່ໄດ້ຂຶ້ນຈະປານນີ້ບໍ່ນີ້ນະ? ໄມ່ຂຶ້ນຈະປານນີ້. ໂອ້ ຕົກມາເລີຍ ຈົນບີໄຫ້ແລ້ວນີ້ເນາະ. ໃສ່ແມ່ລ້ຽງ ຜົມວ່າ ເມື່ອຍຕັ້ງແລ້ວເນາະ. ເມື່ອຍຕັ້ງລະ. ເຂົາ ເກັ່ງອີ່ຫຼີເຂົາເຈົ້ານີ້ມັນນີ້ເນາະ. ໄດ້ຮອດປອກລະ. ຖືວ່າບ່າວເພັດກັບສາວນິມນີ້ເນາະທຸກຄົນເນາະ ມີຜິດຈະເປັນນີ້ພີ່ນ້ອງເອີຍ ມີຜິດຫຼືມີຕ້ອງມາເນາະທຸກຄົນເນາະ ມີປະມານນີ້. ນີ້ ອ້າຍທອງເຮົາເມື່ອຍຕັ້ງແລ້ວທຸກຄົນເອີຍ ເມື່ອຍຕັ້ງແລ້ວກໍຍັງມີໄດ້ອັນນັ້ນຢູ່. ເກືອບເຖິງແລ້ວ ເກືອບເຖິງແລ້ວ. ຍັງແຕ່ບ່າວເພັດບັດນີ້. ແມ່ນອີ່ຫຼີເນາະ. ຖ້າບໍ່ຜິດ ຍັງມາໜຶ່ງ ຖ້າຜິດມາສຸດທ້າຍກະຊິເປັນພີ່ນ້ອງເອີຍ. ນີ້ ທາງອ້າຍທອງເຮົາກະຊິຂຶ້ນໄປເປັນ ເປັນພະແນກຕໍ່. ມານີ້ບໍ່? ຄືອີ່ຫຼີບັດນີ້ເນາະ. ໂອ້ ຖືກແລ້ວ. ເຮົາມາຕໍ່ເດີ ເຮົາມາວ່ານະ. ຕອນນີ້ກໍຄົນກຳລັງເລີ່ມຫຼັ່ງມານະພີ່ນ້ອງເນາະ. ແລ້ວທາງພີ້ກະຊິພາກັນເຮັດເພີນີ້ນະ. ແກະອັນໂຫຜັກເນາະ. ອັນນີ້ຊິເປັນພະແນກແກະໂຫຜັກພີ່ນ້ອງ ປະມານນີ້. ຕອນນີ້ກໍກຳລັງຊິເອົາໄມ້ດອກອອກນັ້ນທຸກຄົນ. ຊິເອົາໄມ້ດອກອອກ ແຕ່ວ່າຢ້ານມັນຫຼົ່ນໃສ່ຫົວຄົນ ຄົນຢູ່ນີ້ເນາະພີ່ນ້ອງເນາະ. ໄມ້ດອກ ນີ້ກໍພາກັນຫາມຢູ່ພີ່ນ້ອງເອີຍ. ຕ້ອງຖືກອງເລີຍ. ລົງມາແລ້ວທຸກຄົນ. ພໍ່ໄປລູລາມນະຂຶ້ນ. ຕອນນີ້ກຳລັງພາເອົາລົງເປັນທີ່ຮຽບຮ້ອຍແລ້ວ ໄມ້ດອກນະພີ່ນ້ອງເນາະ. ຢ້ານມັນຕົກໃສ່ຫົວຄົນ ເພາະວ່າຄົນເຮົາມື້ນີ້ເລື່ອນລົ້ມ ຢ້ານຜິດເລີຍລະ ຊິພາດເດີ ຢ້ານມັນຕົກນະ ກໍເລີຍເອົາລົງໄວ້ຊິກ່ອນ ຄວາມປອດໄພໄວ້ກ່ອນນະທຸກຄົນ. ຖ້າມັນຫຼົ່ນລົງມາລະອັນຕະລາຍນະທຸກຄົນ ເພາະວ່າຄົນມາຫຼາຍນະ. ອັນນີ້ຊິເປັນສາວເຈນນີ້ນະທຸກຄົນ ສາວບ້ານວຽງໄຊ ຜູ້ຈົບຜູ້ງາມນະ. ຕອນນີ້ສາວເຈນກັບບ່າວເພັດເພັນຊິມາຕໍ່ມາບ້ານນະທຸກຄົນ ປະມານນີ້. ບ່າວເພັດເພັນມາກ່ອນທຸກຄົນ. ເພັດຜິດນະ. ນີ້ ນີ້ ຍ່າງພີ້ ອີວິຊາ. ເຮັດບໍ່ ສາວເຈນໄດ້ມາຕັ້ງແລ້ວບໍ່ບາດນີ້ນະ? ຢ່າໄດ້ຕໍ່ແລ້ວເນາະ. ອັນນີ້ສາວເຈນນີ້ກັບບ່າວເພັດເພິ່ນຊິມາຕັ້ງເນາະ ພີ່ນ້ອງເນາະ ປະມານນີ້. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະ ພີ່ນ້ອງເນາະ. ແລ້ວເຈີກັນໃໝ່ໃນ EP 2 ເນາະ ພີ່ນ້ອງເນາະ. ອັນນີ້ຊິເປັນ EP 1 ພີ່ນ້ອງເອີຍ ເພາະວ່າຄລິບມັນຍາວ ຂ້ອຍເລີຍຕັດເຮັດສອງຄລິບ ພີ່ນ້ອງເອີຍ. ຖ້າຕິດຕາມຮັບຊົມນຳ EP ຕໍ່ໄປເນາະ ພີ່ນ້ອງເນາະ ມ່ວນມັນກວ່ານີ້ແນ່ນອນ ພີ່ນ້ອງເອີຍ. ກໍຢ່າລືມກົດໄລ ກົດແຊ ກົດຕິດຕາມກັນແດ່ເດີ ເພື່ອເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ ເພື່ອເປັນກຳລັງໃຈ ພີ່ນ້ອງເອີຍ.